ແນມເຫັນວິວງາມຂຶ້ນ ງາມຂຶ້ນເດ້ທຸກຄົນ. ເຮັດໄດ້ຈັກມື້ແລ້ວນີ້ແມ່ເຖົ້າ? ໂອ້ຍ ໄດ້ສາມສອງມື້ເອີຍ. ງາມເນາະ ຂຽວກຸບຢູ່. ສາຍພືດສາຍໄຟ ແລ້ວກໍຕົບແຕ່ງໝາກປູເປົ້າ ມາຂາຍເຄື່ອງ. ໂອ້ ຂາຍດີຢູ່ບໍ່? ເນາະ ສາວບ້ານແກ້ງຄຶມເຮົາຕິນີ້. ໂອ້ ຈັດໄປ. ຫາເຂົ້າຮອດພີ້ແມ່ນບໍ່? ນີ້ຫົວລູກປືນໃຫຍ່ເນາະ ໃຫຍ່ຄັກເລີຍຕົວນີ້ເນາະ. ໂອ້ ເອົາປອກເຫຼັກໃນຮັດໄວ້ ຢ່າມັນແຕກເນາະ. ໂອ້ ເຂົ້າສານງາມຄັກເລີຍເນາະ. ເອົາໄປຊື້ບ້ານຊຸມນີ້. ອັນນີ້ ໂຕ ທັກທາຍສະບາຍດີ ສະບາຍດີ ສະຫວັດດີທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງລັດຄົນເດີນທາງ. ວິດີໂອນີ້ບ່າວລັດເດີນທາງມາບ້ານແກ້ງຄຶບ ເມືອງເຊໂປນ ແຂວງສະຫວັນນະເຂດເນາະ ເພື່ອຈະມາຕາມຕິດວິຖີການຂອງຄົນເຜົ່າບາຣູຢູ່ໃນໝູ່ບ້ານແຫ່ງນີ້ເນາະ. ມື້ນີ້ເຂົາຈັດງານດອງເດ້ທຸກຄົນເດ້. ຕອນນີ້ບ່າວລັດຢູ່ທີ່ກາງບ້ານເຂົາເຈົ້າແລ້ວເນາະ ມາຮອດແລ້ວເດ້ທຸກຄົນເດ້. ທາງບ້ານນີ້ນີ້ມີເສັ້ນທາງແລ່ນໃຈກາງໝູ່ບ້ານເລີຍເດ້. ແລ້ວກະບ້ານນີ້ກະຫ່າງຈາກຕົວເມືອງເຊໂປນນີ້ກະ ໂອ້ ໜ້າຈະປະມານ 20 ກິໂລແມັດນີ້ແຫຼະ ປະມານນີ້ແຫຼະ ໄກເຕີບເດ້ທຸກຄົນເດ້. ມາທາງທິດຕາເວັນອອກສຽງເໜືອພີ້ແຫຼະທຸກຄົນ. ໝູ່ບ້ານມີວິຖີຊີວິດແບບຄ່ອນຂ້າງດັ້ງເດີມຢູ່ເນາະ. ໜ້າມາທ່ຽວຊົມ ສຶກສາຮຽນຮູ້ວິຖີຊີວິດ ແລະ ວັດທະນະທຳທຸກຄົນ. ເຮັດຫຍັງ ລ້າງຖ້ວຍບໍ່? ໄອໂຟນຫຍັງນີ້? ໄອໂຟນ 8. ປາໂທ້ ບໍ່ທຳມະດາເນາະ. ສັນຍານ ໂຮງຮຽນປະຖົມ ນີ້ ໂຮງຮຽນປະຖົມສົມບູນ ບ້ານແກ້ງຄຶບ ມີສອງຫຼັງເລີຍເດ້. ມີຕັ້ງແຕ່ ປ.1 ຮອດ ປ.5 ນີ້ທຸກຄົນ ຫຼັງບັກໃຫຍ່ເລີຍເດ້ ສອງຫຼັງເນາະ. ເຮືອນແປນຫຼັງບັກໃຫຍ່ເດ້ ເຮືອນເຂົາເດ້ທຸກຄົນເດ້. ບັນຍາກາດໃນຍາມມື້ແລງ 3 ໂມງປາຍຕອນແລງເນາະ. ບ້ານນີ້ກວ້າງເດ້ ໜ້າຈະ 100 ປາຍຫຼັງຄາເຮືອນພຸ້ນແຫຼະ ກວ້າງເຕີບ. ເຮືອນແປນຫຼັງຍັງໃຫຍ່ສະອອນເຮືອນເຂົາເນາະ. ມາໄດ້ຕັກນ້ຳບໍ່ຜູ້ສາວນ້ອຍ? ຕັກຢູ່ໃສນ້ຳນີ້? ຕັກຢູ່ນອກພຸ້ນຫວາ? ໂອ້ ໃສ່ກະຕຸກນີ້ມາເລີຍເນາະ. ເຮັດນ້ຳກິນບໍ່ນີ້? ໂອ້ ໃສ່ຕິ່ງຢູ່ເນາະ ຄັກດອກ. ໄປດອງນຳບໍ່ແມ່? ໂອ້ ດອງພຸ້ນເນາະ. ໄປເລາະໄປເບິ່ງ ໄປເບິ່ງເປັນແນວໃດບັນຍາກາດງານດອງ. ເອົາຜົວຄົນຢູ່ອັນນັ້ນບໍ່? ເອົາຜົວຄົນບ້ານດຽວກັນບໍ່ແມ່? ໂອ້ ມື້ນີ້ໜຶ້ງເຂົ້າ ມື້ອື່ນພຸ້ນບໍ່ ເຂົາສົ່ງນາງສົ່ງຫຍັງ? ມື້ອື່ນເນາະ. ຈັກໂມງເຂົາສົ່ງນາງມື້ອື່ນ? 9 ໂມງເຊົ້າ 9 ໂມງ 10 ໂມງເນາະ. ໂອ້ ງານດອງ. ໝູ່ບ້ານນີ້ຊົນເຜົ່າຫຍັງແດ່? ຊົນເຜົ່າຕະລີບໍ່ ຫຼືມັງກອງ? ຕະລີ ຕະລີເນາະ. ໂອ້ ອາຊີບຫຼັກໆ ຄົນໃນບ້ານນີ້ເຮັດຫຍັງສ່ວນຫຼາຍແມ່? ເຮັດໄຮ່ບໍ່ ຫຼືເຮັດນາ? ເຮັດໄຮ່ເນາະ. ໂອ້ ນາກໍເຮັດ. ໂອ້ ບາງຄົນມີນາເຮັດນາເນາະ. ໂອ້ ຄົນຫຼາຍເນາະແຖວນີ້ເນາະ ກຳລັງກຽມໄປດອງ. ສຳບາຍດີ ນີ້ບັດຊວນເດີ. ໂດຍ ພາກັນເຮັດຫຍັງຢູ່? ເອົາລູກເນາະ. ອໍ ນີ້ກໍລູກບໍ່ນີ້? ຄົນນີ້ກໍລູກບໍ່ ໃຫຍ່ໆນະ? ບໍ່ແມ່ນ ນ້ອງ. ນ້ອງ. ລູກລະມີແຕ່ຄົນນີ້? ໂດຍ. ກຳລັງໄດ້ຜູ້ດຽວນີ້ບໍ່? ແມ່ນ. ໂອ້ ຜູ້ຍິງຫຼືຊາຍນີ້? ຍິງ. ໂອ້ ລູກສາວເນາະ. ຈະໄດ້ກະດູກ ໄດ້ລູກເຂີຍມາແລ້ວເຈົ້າກະນະ ອະນາຄົດນີ້. ໄດ້ລູກເຂີຍ. ອໍ ເອີ້ນຄ່າດອງເທົ່າໃດເດ້ ຮອດຍຸກນັ້ນເນາະ? ຊິໄດ້ຄ່າດອງຫຼາຍຢູ່ດອກ ຮອດຍຸກນັ້ນນະ ລະດັບ 50 ລ້ານ 100 ລ້ານພຸ້ນຈັກ. ເອົາ ບໍ່ໄດ້ໄປດອງບໍ່ມື້ນີ້? ອໍ ພາລູກເນາະ. ໂດຍ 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 ຂອບໃຈ. ເບິ່ງ ໄປເລາະເບິ່ງງານດອງ. ໂອ້ ເຮັດສວນຜັກນຳຢູ່ນີ້ເນາະ. ໃຊ້ອັນນັ້ນບໍ່ ນ້ຳອີ່ຫຍັງແມ່? ນ້ຳບາດານບໍ່ ຫຼືນ້ຳມັນປະປາ? ນ້ຳບາດານນີ້ ໂປ້ມນ້ຳຂຶ້ນເນາະ. ເຈົ້າເຈາະເອົາແມ່ນບໍ່? ນ້ຳສ້າງນີ້. ໂອ້ ແນມເຫັນຢູ່ນີ້. ນ້ຳປະປາບໍ່ມີບໍ່ຢູ່ບ້ານນີ້? ມີນ້ຳປະປານຳບໍ່? ນ້ຳປະປາກໍມີບໍ່? ບໍ່ມີ. ບໍ່ມີເນາະ. ມີແຕ່ນ້ຳບາດານທຳມະດາ. ໂປ້ມເອົາ. ລະບົບສັນຍານໂທລະສັບມືຖື ຫຼືວ່າໃຊ້ເນັດ ໃຊ້ຫຍັງກໍຫຼັກ 9 ເນາະ ເບີໂທ ເບີເນັດ ສັນຍານຫຼັກ 9 ຖືວ່າໂອເຄ. ໂຮງຮຽນໃຫຍ່ແລ້ວ ໂຮງໝໍເນາະ. ອໍ ພາລະ ໂຮງໝໍຢູ່ໃສ? ເຈົ້າໄປເຂົ້າຢູ່ໃສ? ສົມມີ. ບ້ານສົມມີໄປນີ້ອີກປະມານ ໜ້າຈະປະມານ 4-5 ກິໂລແມັດນີ້ແຫຼະທຸກຄົນເອີຍ. ສ່ວນບ້ານໂພນໄຮຈະລ້ຽວໄປທາງຊ້າຍນີ້ ກະສູສີກັນ ໂພນໄຮກະໄປນີ້ກະປະມານ 4-5 ຫຼັກ. ເປັນຈຸ້ມແລ້ວເນາະ ແບ່ງເປັນທີມແລ້ວເນາະ ທີມນີ້ສາມຄົນເນາະ ແລະທີມນີ້ສາມຄົນ. ບໍ່ໄດ້ໄປເຕັ້ນບໍ່ຢູ່ດອງເຂົານະ? ໂອ້ ອັນນີ້ເຂົາເຮັດຫຍັງນີ້? ເຂົາຊິເຮັດຊາດບໍ່ນີ້? ບໍ່ ເຂົາເຮັດຊາດບໍ່? ໂອ້ ນີ້ບັນຍາກາດທຸກຄົນເອີຍ ບັນຍາກາດຢູ່ແຖວເທິງແລະງານດອງແມ່ນບໍ່? ຄົນເລີ່ມມາຫຼາຍ. ໂອ້ ເຂົາເປີດເຄື່ອງສຽງແລ້ວ. ການຖ່າຍທຳນີ້ກໍຊິລຳບາກໜ້ອຍໜຶ່ງເດ້ພີ່ນ້ອງເອີຍ ເພາະວ່າຫຼີກລ່ຽງການຕິດລິຂະສິດເພງ. ເອົາ ມາເບິ່ງສານຊາດກ່ອນພີ່ນ້ອງເອີຍ. ສະບາຍດີເດີແມ່ເຖົ້າເດີ ບຸນຊວນເດີ. ເຈົ້າ ສະບາຍດີລູກເອີຍ. ໂດຍ ອັນນີ້ເຮັດໄດ້ຈັກມື້ແລ້ວນີ້ແມ່ເຖົ້າ? ໂອ້ຍ ໄດ້ສາມສອງມື້ເອີຍ. ສາມສອງມື້ແລ້ວ. ອໍ ໂອ້ ອັນນີ້ຕິວໄມ້ເດ້ນີ້ເນາະ. ຕິວໄມ້ຫຍັງນີ້ ໄມ້ພຸ້ງບໍ່? ເອີ ໄມ້ພຸ້ງ. ຕິວໄມ້ພຸ້ງເນາະ ຈະໄປຂູດເອົາແຕ່ຕິວມັນນີ້ມາສານ ເປັນຊາດໃໝ່ນີ້. ປູນອນຍາມແລງນີ້ເນາະ ຍາມຮ້ອນນີ້ເຢັນຄັກ ຊາດອັນນີ້. ເຢັນ ຍາມໜາວເຢັນ ນອນບໍ່ໄດ້. ໃກ້ຊິແລ້ວແລ້ວເນາະ ສີ່ມື້ແລ້ວບໍ່ນີ້ ກະເບິ່ງ. ແລ້ວ ຍັງອີກສອງມື້ແລ້ວບໍ່? ມື້ນີ້ ແລ້ວມື້ນີ້ບໍ່? ອັນນັ້ນໜຶ່ງແລ້ວ ມື້ນີ້ລະຍັງ. ໂອ້ ເຈົ້າກໍບໍ່ຮູ້ພາສາລາວປານໃດເນາະ ແມ່ເຖົ້າເນາະ. ອໍ ຫ້າຫົກມື້ແຕ່ໜຶ່ງແລ້ວ. ຫ້າຫົກມື້ຈັ່ງແລ້ວ. ໂອ້ ອັນນີ້ນີ້ຂາຍພື້ນເທົ່າໃດຂາຍນີ້ແມ່? ເອີຍ ຖາມຍາກອີກຈັກ. ຄັນຂາຍນະ ຂາຍເທົ່າໃດຊາດນີ້? ຄັນຂາຍ ຮະ? 200,000 ກີບ. ໂອ້ 200,000 ກີບ. ຄັນໃຫຍ່ແຕ່ 400,000 ລະໄດ້. ເຮັດກວ້າງ. ອໍ ຄັນເຮັດກວ້າງເນາະ 200,000 300,000. 300 ບາດໄທ ທຸກຄົນເອີຍ 10 ໂດລາສະຫະລັດ. ຄັກໆ ນີ້ແຫຼະ ຫັດຖະກຳແຮນເມດຂອງຄົນຊົນເຜົ່າພື້ນບ້ານ ທຸກຄົນເອີຍ. ໜ້າສົ່ງເສີມຢູ່ໄດ໋ ແບບນີ້ໄດ໋. ແຕ່ກີ້ເຫັນເລາະໄປຂາຍຮອດບ້ານບໍ່ລັດພຸ້ນ ດຽວນີ້ກໍຊຸເຈົ້າຍັງໄປເລາະຂາຍຢູ່ບໍ່ດຽວນີ້? ບໍ່ເຫັນແລ້ວ ບໍ່ເຫັນແຕ່ດົນແລ້ວໄດ໋ ສະເພາະບໍ່ເຫັນ. ໄດ້ລະ ເອົາອອກທາງນີ້ກໍໄດ້. ອອກທາງກໍໄດ້ ຄັນສານແລ້ວເນາະ. ຂາຍເກີນ. ອໍ ແຕ່ກີ້ເຫັນແບກສຳລາບສຳລາບໄປແລ້ວ ກໍລະແບກໄປຂາຍຮອດພຸ້ນ ເຊໂປນພຸ້ນ. ເອີ ເຂົາມາເອົາຢູ່ເຮືອນນີ້ລູກເອີຍ. ອໍ ຄັນໄດ້ເຂົາມາເອົາເຮືອນເລີຍເນາະ ບັດນີ້ເນາະ ສະບາຍບັດນີ້. ມີຊີ້ນແຫ້ງບໍ່? ໂອ້ ພຸ້ນນະ ເຕົາໄຟຢູ່ຕາລາງນະ ຄັກດອກເນາະ. ນີ້ສວນຜັກເພິ່ນອັນນີ້ນະ. ສີຄຶ້ມໆ ຄືຝົນຢາກຕົກຢູ່ເດ້. ສ່ຽງນະ ເດືອນນີ້ນີ້ ສ່ຽງຝົນຊິຕົກແລ້ວເດ້ທຸກຄົນເອີຍ. ເບິ່ງອັນດອກລຳໄຍນີ້ເປັນຫຼາຍແລ້ວເດ້. ຕົວນັ້ນກໍເປັນດອກເບິດແລ້ວ ນັ້ນກໍເປັນໝາກແລ້ວເດ້. ມ່ວງນີ້ກໍໃຫຍ່ແລ້ວ ຕົວໃຫຍ່ກໍໃຫຍ່ ຕົວຍັງເປັນດອກກໍເປັນດອກຢູ່. ບັນຍາກາດງານດອງເນາະ ໄຟຟ້າເຂົ້າມາເຖິງໝູ່ບ້ານຫຼາຍປີແລ້ວ. ເສັ້ນທາງໝາຍເລກ 28A ຫຼືວ່າ 28R ແລ້ວນີ້ນະ ຈົນຮອດພຸ້ນແຫຼະ ຮອດເມືອງວິລະບູລີພຸ້ນເດ້ ເສັ້ນທາງນີ້ໄດ໋ ທຸກຄົນເລີຍ. ໂອ້ ເປີດເພງໄທອີກ ບໍ່ທຳມະດາ ແດນພຸ້ນນະ ບໍ່ທຳມະດາເນາະ ແຖວນີ້. ນີ້ເສັ້ນທາງນີ້ ແລະຕົງໄປນີ້ຈະຮອດເມືອງວິລະບູລີແລ້ວເດ້ ທຸກຄົນເດ້. ນີ້ ເຂົາມາຂາຍເຄື່ອງຂາຍຫຍັງເນາະ. ໂອ້ ມາຂາຍເຄື່ອງຮອດພີ້ເຈົ້າກໍເນາະ ຂາຍສາລີເນາະ. ໂອ້ ແຕ່ນີ້ຫາເມືອງວິລະບູລີນີ້ອີກປະມານ 30 ກິໂລແມັດ ທຸກຄົນເອີຍ ໄກເຕີບເດ້. ບັນຍາກາດເນາະ ໜ້າງານດອງ ທຸກຄົນເອີຍ. ໄປທາງນີ້ອອກສູ່ເມືອງເຊໂປນອີກປະມານ 20 ກິໂລແມັດ 20 ຫຼື 18 ກິໂລແມັດນີ້ແຫຼະ ປະມານສ່ຳນີ້ເນາະ. ກຳລັງກະກຽມງານ. ໂອ້ ຈັດໄປ ຄັກໆໆໆ ສຸດຍອດ. ເວລາອອກ ສະບາຍດີ ສະບາຍດີ. ໂອ້ ເດັກນ້ອຍ ຮັດຫຍັງນີ້ ຫຼາຍຄັກເນາະ. ໂອ້ ຫຼິ້ນດອງເນາະ. ໂອ້ ມາຂາຍເຄື່ອງ. ໂອ້ ນີ້ແຫຼະທຸກຄົນເອີຍ ມາຂາຍເຄື່ອງຂາຍຂອງໃນງານເນາະ. ຍາມດອງນີ້ເຂົາມັກຂາຍເດ້. ໂດຍ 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 ທາງຫຼັງເນາະ ຜູ້ສາວເນາະ. ໂອ້ ຜູ້ສາວມາຂາຍເຄື່ອງທາງຫຼັງພຸ້ນເນາະ. ໂອ້ ເດ້ ຂາຍເຄື່ອງນຳເລີຍ. ໃຜຢາກກິນແລ້ວກະຕຳບັກຫຸ່ງນີ້ກະຊື້ມາກິນຢູ່ນີ້ເນາະ. ໂອ້ ສະບາຍ ໃຜມັກຕົວໃດກະຊື້ມາກິນ. ໂອ້ ນັ້ນຄືເຖົ້າແກ່ທຸກຄົນ ເຖົ້າແກ່ພີ່ນ້ອງມາຫຼິ້ນ ມາຫຼິ້ນມາຫົວທຸກຄົນເດ້ເນາະ. ໂອ້ ໄປເລາະເບິ່ງກ່ອນ. ໂອ້ ສະບາຍດີເດີພໍ່ເຖົ້າເດີ. ໂອ້ ເອົາ ຂອບໃຈ ຂອບໃຈ ບໍ່ປະຕິເສດ. ອໍ ນີ້ສາວໆເພິ່ນຂາຍເຄື່ອງເນາະ. ນີ້ມີຂາຍລູກຊີ້ນ ຂາຍຈ້ຳຕີນໄກ່ ປີ້ງເອັນ ປີ້ງຫຍັງເນາະ. ໂອ້ຍ ສະບາຍດີເດີຜູ້ສາວເດີ. ໂອ້ຍ ນີ້ມີຜູ້ໜ້າຮັກເນາະ ສາວບ້ານແກ້ງຄຶບເຮົາຕິນີ້. ທຸກຄົນ ສາວບ້ານແກ້ງຄຶບເຮົາມາຂາຍເຄື່ອງ. ຂາຍດີຢູ່ບໍ່? ອໍ ມາແຕ່ດົນແລ້ວບໍ່ນີ້? ໂອ້ ຂາຍໄຂ່ລູກໄຂ່ຫຍັງນຳເນາະ ເຂົ້າຕົ້ມເຂົ້າໜົມນີ້. ໂອ້ ໃຜຢາກກິນຢາກແກບແລ້ວກະມາຊື້ຢູ່ນີ້ທຸກຄົນເອີຍ. ຂາຍເຂົ້າໜົມ ນ້ຳຫວານ ແລ້ວກະຂອງແກມຕ່າງໆ. ໂອ້ ນີ້ຄືໜ້າເວທີກຳລັງຈັດສຳເລັດແລ້ວ. ກໍແຕ່ເດີນສາຍຟືນສາຍໄຟ ແລ້ວກະຕົບແຕ່ງໝາກປູເປົ້າ ຫຼືວ່າປາເປົ້າ ໝາກປາເປົ້າແຫຼະ. ໂອ້ ລົດຊິຍາວຂຶ້ນເລີຍ ແຄ່ມັນຕົ້ນເລີຍ. ລົດກະຫຼາຍໆເດ້ທຸກຄົນເດ້. ພຸ້ນນະ ປ້າ ລົດທ່ຽວຫຼາຍເດ້ແທ້ເດ້. ສ່ວນຫຼາຍມີແຕ່ລົດບັນທຸກເນາະ. ບໍ່ເລື່ອງອັນນ່າ ພຸ້ນນີ້ບໍ່ໃຫ້ເວົ້າເລີຍພີ່ນ້ອງ ເພາະວ່າເປັນທາງດິນແດງ. ລົດສອງແຖວຍັງແລ່ນໄດ້ ແລ່ນຜ່ານໃນບ້ານອັນນີ້. ແຕ່ວ່າ ໂອ້ ຄັນອັນນັ້ນຍາມຝົນນີ້ກະຊິໄຄແດ່ເນາະ ບໍ່ມີຂີ້ຝຸ່ນ. ຍາມນີ້ກະຂີ້ຝຸ່ນໜ້ອຍໜຶ່ງ ແຕ່ກະອີກບັນຍາກາດໜຶ່ງເນາະ ທີ່ສະທ້ອນໃຫ້ເຫັນເຖິງຄວາມເປັນທຳມະຊາດ ພີ່ນ້ອງເອີຍ. ນີ້ ອັນນີ້ໜ້າຈະແມ່ນແກ່ມັນຕົ້ນ ຫຼືວ່າມັນສຳປະຫຼັງອອກໄປນີ້ນະ ທຸກຄົນເດ້. ເປັນຍາວໆເລີຍພີ່ນ້ອງ ເປັນສະຕິງເລີຍ. ເອົາ ຈັດໄປພີ່ນ້ອງ. ອໍ ນີ້ນ້ອງສາວເຮົາກະ ການສົ່ງນາງຈະເປັນແບບໃດນັ້ນ ເຮົາຕິດຕາມຮັບຊົມໄປນຳກັນທຸກຄົນເດ້. ນີ້ຄືນ້ຳສ້າງບາດານປະຈຳໝູ່ບ້ານ ຖືວ່າຍັງໃຊ້ໄດ້ຢູ່ເດ້ທຸກຄົນເອີຍ. ເປັນໂຄງການຮ່ວມໃຈສາຍໃຍໂລມາຄຳ. ແຖວນີ້ບັນຍາກາດທາງນີ້ນີ້ເປັນຄ້ອຍໂນນພູຂຶ້ນໄປເລື້ອຍໆໄດ໋ທຸກຄົນເອີຍ. ດຽວບ່າວລັດຊິພາທຸກຄົນເລາະໄປເບິ່ງບັນຍາກາດທາງເທິງເນາະ. ແນມລົງມາວິວທາງລຸ່ມເປັນແນວໃດ? ເຮືອນນີ້ຕິດໆກັນເລີຍ ເຮືອນໜາແໜ້ນຂະໜາດຢູ່ແຖວນີ້ເດ້. ໂອ້ເດ້ ມີແຕ່ເຮືອນແປ້ນຫຼັງໃຫຍ່ໆ. ໂອ້ ເຮັດຫຍັງຢູ່ເດ້ຊຸມນີ້? ໂອ້ ເຮັດຕຽງເນາະ. ຢູ່ໃສວ່າທາງຂຶ້ນໄປເທິງນະ? ຢູ່ນີ້ເນາະ. ໂອ້ ທາງຂຶ້ນໄປເທິງ ຂຶ້ນໄປເບິ່ງໃຫ້ມັນສຸດພຸ້ນເລີຍເນາະ. ຂຶ້ນໄປສຸດພຸ້ນເລີຍ ມີທາງຂຶ້ນຢູ່ເດ້. ຂຶ້ນໄປສຸດພຸ້ນ ເຮົາຈະແນມລົງມາທາງລຸ່ມ ມັນເປັນແນວໃດທຸກຄົນເນາະ. ຖົມດິນເນາະ. ໂອ້ ຄືວ່າຢາກສັ່ນ. ແລ້ວແຫຼະ ເຮັດເຮືອນເນາະ ໄວເນາະ. ແລ້ວແລ້ວ. ໂອ້ໂຕ ວ່າຂະໄດນີ້ຈັກກີ່ຂັ້ນນີ້. ທາງເທິງກໍມີເຮືອນປະມານສອງສາມຫຼັງນີ້ແຫຼະ ທາງເທິງນີ້. ປີກາຍປີກ່ອນນີ້ ບ່າວລັດເຄີຍມາສຳພາດນ້ອງສຸ ແຕ່ວ່າໄດ້ຍິນຂ່າວວ່າເພິ່ນເອົາຜົວແລ້ວ ດຽວນີ້ນະ. ມັນຈະໄດ້ຢູ່ປະມານ 100 ຂັ້ນຂະໄດອັນນີ້. ແນມເຫັນວິວງາມຂຶ້ນ ງາມຂຶ້ນແລ້ວເດ້ທຸກຄົນເອີຍ. ໂອ້ ແຖວນັ້ນແນມເຫັນແປເຕີດຢູ່ຂ້າງທາງ ຄືຊິແມ່ນດຽວປູກມັນຕົ້ນມັນສຳປະຫຼັງນັ້ນແຫຼະ. ແຖວນີ້ກໍພໍງາມເຕີບຢູ່ເດ້. ໂອ້ ແປນເຕີດ ນີ້ບັນຍາກາດຂອງໝູ່ບ້ານ. ໂຕ ທ່າມກາງພູຜາປ່າດົງອ້ອມຮອບ ປ່າໄມ້ຂຽວຊະອຸ່ມເລີຍ. ໂອ້ຍ ລົມພັດມາວິດໆຕອນນີ້. ດຽວຂຶ້ນໄປອີກ ຍັງບໍ່ໄດ້ສຸດເດ້ນີ້. ໂອ້ ຢູ່ບ່ອນນີ້ມີເຮືອນຫຼັງໜຶ່ງຢູ່ນີ້ ຍັງມີອີກຈຸດນີ້ນີ້ ຍ່າງຂຶ້ນເນາະ. ຕອນນີ້ເຮົາເອົາລົດຈົກມາຈົກແລ້ວນີ້ ບ່ອນຫັ້ນຂີ່ລົດຈັກຂຶ້ນກໍໄດ້ຫັ້ນເດ້. ຈອມພູສູງສຸດແລ້ວບ່ອນນີ້ນະ ມີເຮືອນສີ່ຫຼັງ ຫຼັງທີສີ່ນີ້ກຳລັງຕັ້ງ ກຳລັງສ້າງ. ກຳລັງສ້າງຢູ່ ກຳລັງເຮັດເຮືອນແປ້ນຄະແນນະ. ນ້ຳເຂົາໂປ່ມຂຶ້ນ ປ້ຳຂຶ້ນຮອດເທິງພີ້ເລີຍ. ນີ້ນະ ສາຍຕິ່ງນີ້ບໍ່ຈັກ ສາຍຕິ່ງນີ້ ປ້ຳລົງມາແຕ່ລຸ່ມ ປ້ຳຂຶ້ນມາແຕ່ລຸ່ມພຸ້ນແຫຼະ. ນີ້ ໂອ້ໂຕ ເຫັນວິວຄັກຂະໜາດທາງລຸ່ມ. ສຸດຍອດ ສຸດຍອດ ວິວງາມຫຼາຍເນາະ. ທີ່ບ່າວລັດໄປເລາະຫຼິ້ນແຖວບ້ານນ້ຳປະເຄນຫັ້ນ ເຫັນເຂົາເຈົ້າຜະລິດແມ່ນບໍ່ ເຂົ້າສານກະແຕະອັນນີ້ນະ ເຂົາມັກຂາຍໃຫ້ບໍ່ຄຳ ບໍ່ຄຳກໍເອົາໄປເຮັດກັນເຈື່ອນແບບນີ້ລະ. ຄືແຖວນີ້ປະຊາຊົນເຂົາສານເອງນີ້ ເຂົາສານເອງໃຊ້ເອງນີ້ ສານແຕະເຮັດກັນເຈື່ອນແບບນີ້ ຖົມດິນຖົມຫຍັງກໍບໍ່ມີບັນຫາຫຍັງເນາະ ໃຊ້ຕົວນີ້ມັນບໍ່ເຈື່ອນປານໃດ ຊ່ວຍຊະລໍດິນສະໄລດິນໄຫຼ. ວິວທາງລຸ່ມຄັກຂະໜາດ ສຸດຍອດ ມີແຕ່ພູຜາປ່າດົງ ເປັນໝູ່ບ້ານກາງຫຸບເຂົາ ອີກໝູ່ບ້ານໜຶ່ງທີ່ໜ້າມາທ່ຽວຊົມເບິ່ງບັນຍາກາດກາງໝູ່ບ້ານເນາະ ພີ່ນ້ອງເນາະ. ໂອ້ ໂຮງຮຽນຢູ່ໂຊນເບື້ອງນັ້ນເລີຍເດ້ ໂຮງຮຽນນະ ແນມເຫັນຢູ່ໂຊນເບື້ອງນັ້ນ. ຍອດ ສຸດຍອດ. ຍັງແມ່ເຖົ້າ ພາກັນເຮັດຫຍັງຢູ່? ເຮັດຫຍັງພໍ່ເຖົ້າ? ເຮັດຄົກບໍ່ເດ້ ຄົກບໍ່ເດ້? ເຮັດມ້ວຍມື້ນີ້. ເອົາໄມ້ເຮັດເລີຍເນາະ. ປ້າບ ຍັງເຫິງປານໃດນີ້ຈັ່ງແລ້ວນີ້? ມື້ອື່ນນີ້ແຫຼະ ຖາກເຂົ້າຮອດພີ້ແມ່ນບໍ່? ໂອ້ ຈົ່ງໄວ້ແຕ່ຊ່ຳນີ້ ຈົ່ງໄວ້. ອໍ ຈົ່ງອັນນັ້ນນະ ຊ່ຳປະມານ 2 ນິ້ວເນາະ. 2 ເຊັນ ກໍປະມານ 2 ເຊັນ ປະມານ 1 ນິ້ວ 2 ເຊັນ. ນີ້ຫົວລູກປືນໃຫຍ່ເນາະ ໃຫຍ່ຄັກເລີຍຕົວນີ້ເນາະ. ຫຳຈະບໍ່ຫຸ້ມເລີຍ. ຫົວເຫຼັກເນາະ ຫົວລູກປືນໜ້າດິນບໍ່ ຫຼືມາແຕ່ຍົນອັນນີ້? ບໍ່ແລ້ວ ຂອງຫວຽດເຂົານີ້ ຂອງຫວຽດນາມ. ຂອງຫວຽດນາມ ຍິງຍົນບໍ່? ຍິງຍົນຍິງຄົນ. ຍິງຍົນຍິງຄົນ. ດັງໄຟຢູ່ນີ້ເລີຍເນາະ ສະບາຍ ໜຶ້ງເຂົ້າໜຶ້ງນ້ຳ. ເອົາ ຄືປຽກແທ້ບ່ອນຫັ້ນ? ປຽກອັນ ບ່ອນລ້າງຖ້ວຍຢູ່ຫັ້ນບໍ່ ພໍ່ເຖົ້າ? ເປັນນ້ຳຢູ່ ຕັກນ້ຳເປັນ. ອໍ ເປັນນ້ຳຕັກນ້ຳຢູ່ຫັ້ນເນາະ. ໂດຍ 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 ເລາະຫຼິ້ນກ່ອນ. ສວນຜັກ ໂອ້ ປູກຜັກໄວ້ນີ້ເນາະ. ຕຳຫຍັງນີ້? ຕຳຫຍັງ? ຕຳແຈ່ວບໍ່? ໂອ້ ໄດ້ໜໍ່ໄມ້ເນາະ. ມັນກໍຄັກຫັ້ນແຫຼະ ແກງໜໍ່ໄມ້ຍາມນີ້. ອັນນີ້ຕຳເຂົ້າເບືອເນາະ. ຕຳເຂົ້າເບືອກັບຢານາງ. ອໍ ແກງໜໍ່ໄມ້ໃສ່ຜັກຄະອີກເນາະ. ຜັກຄະລາວວ່າຫຼັງໆ ອະ ຜັກຄະຜັກເນົ່າເນາະ. ຄັກເລີຍ ສຸດຍອດເລີຍ. ແກງໜໍ່ໄມ້ຍາມນີ້ ເຂົາເອີ້ນໜໍ່ໄມ້ຫຸ່ນ ໜໍ່ໄມ້ສະຫຼາມເນາະ. ຄັກຂະໜາດເລີຍ. ໂດຍ ສະບາຍດີ. ໂອ້ ຄັກໆໆ. ພໍ່ບາດານ. ອັນນີ້ເຂົາຂາຍໄດ້ນີ້ ຮັງໄກ່ນີ້ ຮັງສຳລັບໄກ່ແມ່ພັກນີ້ ເພິ່ນມາໄຂ່ໃສ່ນີ້. ແຕ່ບໍ່ຮູ້ວ່າເຂົາຂາຍອັນໜຶ່ງເທົ່າໃດເນາະ. ໜ້າຈະບໍ່ເກີນ 100,000 ກີບດອກ. ເຂົາເອົາໄມ້ພຸ້ງ ໄມ້ພຸ້ງໄມ້ຊ້າງ ໄມ້ພຸ້ງໄມ້ພ້າງສານເອົາ ແຄມທາງ. ໃຜຢາກໄດ້ກໍມາແວະຊື້ ໃຜທີ່ລ້ຽງໄກ່ລ້ຽງຫຍັງນະ. ໂອ້ ນ້ຳໄຫຼອອກທາງເນາະ ນ້ຳເສຍໄຫຼອອກທາງທີ່ນີ້. ເພາະບ້ານຢູ່ເປັນເນີນເຂົາລົງມານີ້ເດ້ ບ້ານນີ້ຕັ້ງຕາມເນີນເຂົາ ຄ່ອຍລົງມາພີ້ເລີຍ. ນ້ຳກໍຊິໄຫຼລົງໄປທາງນີ້ແຫຼະ. ຫ້ອງນ້ຳຫ້ອງໃນນີ້ເກືອບວ່າຢາກມີເກືອບຄູ່ຄົນພຸ້ນໃດ໋ ຄູ່ຄອບຄົວໃດ໋. ຫ້ອງນ້ຳ ເຂົາເຮັດຫ້ອງນ້ຳຫ້ອງໃນເລີຍບ້ານນີ້ເດ້. ໄມ້ຫຍັງນີ້ເຂົາເອີ້ນນີ້ ໄມ້ແຕ່ບໍ່? ໂອ້ ງາມເນາະ ໄດ້ແຜ່ນໃຫຍ່ເນາະ ສອງ ສີ່ ຫົກ ປະມານ 75 ເຊັນເນາະ. ໂອ້ ຍັງໄດ້ໄມ້ໃຫຍ່ຢູ່ເນາະ. ໄປຊື້ຢູ່ໂຮງເລື່ອຍບໍ່ນີ້ ເລື່ອຍເອງນີ້? ຊື້ຢູ່ໂຮງເລື່ອຍ. ຊື້ແບບລາຄາແບບໃດນີ້ພໍ່? ຊື້ເປັນແມັດບໍ່? ຮະ? ໂອ້ ເຂົາຂາຍເປັນກອງເລີຍເນາະ ເຮົາກໍຢາກໄດ້ເດ້ ເອົາມາໄວ້ເຮັດເຮືອນ. ໂອ້ ນີ້ເຫັນບໍ່ ໃສ່ສາມແຜ່ນກໍພໍເລີຍນີ້ເນາະ ເພາະມັນໃຫຍ່. ອໍ ບໍ່ເປືອງເນາະ. ມັນບໍ່ເປືອງ ມັນງ່າຍ. ຕະປູກະໃສ່ສາມດອກກໍໄດ້ ໂອ້ຍ ຖີ່ໂພດຈະໃສ່ນີ້ ບໍ່ຖີ່ປານນີ້ ມັນບໍ່ໄປຊະເນາະນີ້. ໃສ່ຖີ່ອີ່ຫຼີນີ້ ຫ່າງກັນມີແຕ່ 15 ເຊັນຊື່ນີ້. ອໍ ມັນເນີງໆ ຕີມັນເຂົ້າກັນເນາະ. ມັນເນີງມັນກົງເນາະ. ເຮັດຫຍັງແມ່ເຖົ້າ? ຫອຍບໍ່ນະ? ໂອ້ ເຈົ້າໄດ້ຫອຍເລັບໝາໄດ້ເນາະ. ໄດ້ຫອຍເລັບໝາພີ່ນ້ອງເອີຍ. ອໍ ໄດ້ຫຼາຍເຕີບເນາະ ແກງພໍດີໄດ້ແລງໜຶ່ງເນາະ. ໄປງົມຢູ່ໃສແມ່ເຖົ້າ? ຢູ່ເຊບໍ່? ຢູ່ເຊກອກພຸ້ນ. ແກງຄັກແທ້ເດ້ ແກງໃສ່ເຂົ້າເບືອ ຕຳເຂົ້າເບືອໃສ່ຄັກໆເນາະ. ອັນນີ້ມີຫຍັງ ຄອງບໍ່ນີ້ນະ? ຄອງເນາະ. ໂອ້ ໄປ ຊິແລ້ວແລ້ວເດ້. ຍັງຫຼາຍບໍ່ ຢູ່ເລີຍ? ດຽວນີ້ເຂົາຈັ່ງເຂົາເລີຍ. ເຫິງແລ້ວບໍ່ ທີ່ເຈົ້າໄປຊື້ນີ້? ໂອ້ ແຕ່ປີກາຍ. ອໍ ຊື້ໄວ້ແຕ່ປີກາຍເນາະ. ຢ້ານໝົດແລ້ວປີນີ້ນະ. ໂອ້ ແອ້ມຝາເຮືອນຄັກເນາະບາດນີ້. ໂອ້ ເຂົາຂາຍເປັນກອງເລີຍເນາະ. ກອງໜຶ່ງຫຼາຍປານໃດຕອນຊື້ນີ້ນະ? ລ້ານສີ່. ອໍ ເປັນລ້ານພຸ້ນເນາະ ເຂົາກະ ກອງໜຶ່ງປະມານຈັກແຜ່ນ ໄດ້ບໍ່ 10 ແຜ່ນ 20 ແຜ່ນ? 20 ຂອງ 21 22 ແຜ່ນ. ຕົວຂີ້ຮ້າຍ. ອໍ 2 ແມັດ ແມັດໜຶ່ງ ແມັດຫ້າ ເຂົາປົນກັນເລີຍ. ຄວາມຍາວຫັ້ນນະ. ຍາວ. ຄົນນີ້ເຂົາຍາວ. ເລືອກເຂົາມາໃຫ້ເລືອກ. ອັນນີ້ເຮັດເຮືອນຢູ່ບໍ່ ຫຼືເຮັດເຮືອນນັ້ນ ຄົວ ເຮືອນຄົວເຮືອນຫຍັງນີ້? ເຮືອນນ້ອງນັ້ນນະ. ອໍ ເຮັດເຮືອນຢູ່ເນາະ. ບັນຍາກາດ ໂອ້ ວິວງາມເລີຍທາງນີ້ເນາະ. ຍາມຄ່ຳຄ່ອຍແລງ ພີ່ນ້ອງເອີຍ ສວຍງາມ. ພຸ້ນ ວິຖີຊີວິດໃນຍາມມື້ແລງ. ໂອ້ ສຸດຍອດ ສຸດຍອດ. ຕົ້ນໄມ້ໃບຫຍ້າປົ່ງດອກອອກຜົນແລ້ວເດ້ນີ້. ຕົ້ນລຳໄຍກໍເປັນດອກບັກດົກໆເດ້ ຕົ້ນມະມ່ວງກໍເປັນດອກບັກໜາໆ. ຈຸດນີ້ຕຳເຂົ້າດ້ວຍຄົກມືເດ້ນີ້ໄດ໋ ແນມເຫັນຄົກ ໄປເບິ່ງຄົກຕຳເຂົ້າເພິ່ນ. ສຳບາຍດີ ເຮັດຫຍັງຢູ່? ໜຶ້ງເຂົ້າບໍ່? ໂອ້ ໜຶ້ງເຂົ້າຍາມມື້ແລງເນາະ. ໂດຍ ໂດຍ ທັງໜຶ້ງທັງກິນເນາະ. ໂອ້ ໄດ້ເຂົ້າກ້ຳເນາະ. ອັນນີ້ຄົກຕຳເຂົ້າເນາະ. ໂອ້ ເລີ່ມແມບໆຢູ່ ພີ່ນ້ອງເອີຍ. ຄົກຕຳເຂົ້າດ້ວຍມື ສອງອັນເນາະ. ທາງຫຼັງກໍເປັນທົ່ງນາເດ້ນີ້ ຂ້າມທົ່ງນາໄປກໍເປັນໂຮງຮຽນ. ໝວຍໜຶ້ງເຂົ້ານີ້ ຊື້ເອົາບໍ່ແມ່ນີ້? ເອີ ຊື້ເອົາ. ໂອ້ ຊື້ມາແຕ່ໃສນີ້? ຊື້ໃນບ້ານນີ້. ຊື້ຢູ່ບ້ານນີ້ ເຂົາເຮັດຢູ່ບ້ານນີ້. ເອີ ເຈາະເອົາເດ້ເນາະ ຕັດໄມ້ເປັນລຳມາ ແລ້ວກະເຈາະຂວັດອອກນີ້. ເອີ ຕົວນີ້ສານເອົາ ຕົວນີ້ນີ້ 200,000 ນີ້ 200,000 ກີບເນາະ. ເອີ ຈັກໄມ້ຫຍັງເຂົາເຮັດນີ້ເນາະ. ຕົວນີ້ມັນທົນເນາະ ໄຟມັນບໍ່ໄໝ້ປານໃດ. ຄັນຫວດສານ ໝວຍສານມັນໄຟໄໝ້ໄວນີ້ ມັນຂາດໄວ. ອັນນີ້ເອົາເຫຼັກເນາະ ເອົາປອກເຫຼັກນີ້ຮັດໄວ້ ຢ່າມັນແຕກເນາະ. ເອີ ຢ່າມັນແຕກ. ໂດຍ ໂດຍ ໂດຍ. ເອົາ ຂອບໃຈແມ່. ແນວນີ້ມັນທົນແນ່ເນາະ. ມັນກະສຸກໄວຢູ່ບໍ່ໜຶ້ງນີ້? ທຳມະດາເນາະ. ສຸກໄວ ສຸກໄວທຳມະດາເນາະ. ເອີ ອໍ ຕົວນີ້ຜ້າຕວກເຂົ້ານີ້ເນາະ. ເອີ ໂອ້ ເຂົ້າສານງາມຄັກເລີຍເນາະ ລະອຽດຄັກອີ່ຫຼີ. ເອົາຕິວໄມ້ເຮັດ ຕົວນີ້ແຮງຄັກນີ້ ຂອບມັນນີ້. ເອີ ໂອ້ ຂອບມັນແຮງຄັກ. ເຮົາໄປຊື້ບ້ານສົມມີນີ້. ອັນນີ້ຊື້ຢູ່ບ້ານສົມມີ ລາຄາເທົ່າໃດນີ້ແມ່? 150,000 150,000 ກີບເນາະ. ໂອ້ 200 ກວ່າບາດໄທ ເປັນເງິນໂດລາກະ ສະຫະລັດກະ 7 ໂດລາສະຫະລັດ. 7 ໂດລາສະຫະລັດ ງາມຄັກເລີຍເນາະ. 150,000 ກີບເນາະ. ເອີ 200 ກວ່າບາດໄທ. ໂອ້ ພີ່ນ້ອງເອີຍ ຢອກ. ເອົາ ຂອບໃຈ ຂອບໃຈແມ່. ແນວສານຊາດບໍ່ນີ້ນະ? ໂອ້ ແນວສານຊາດເນາະ. ເອີ ແນວສານຊາດ. ໂອ້ ຈະມາເດີນຕັດແຕ່ປ່າພຸ້ນບໍ່ນີ້ນະ? ຈ້າ ຈ້າ ຈ້າ. ໂອ້. ໂອ້ ເປັນລັກສະນະເນີນເຂົາເນາະ ຕັ້ງບ້ານເຮືອນ ເປັນຕາໜ້າຢູ່. ປ້າ ສວນຜັກງາມເດ້ເນາະ ຜັກເດ້. ຫົດຜັກບໍ່ແມ່? ກຳລັງຫົດຜັກເນາະ. ອໍ ຜັກຫຍັງອັນນີ້ນະ? ຜັກກາດ ຜັກກາດ. ໂອ້ ໂອ້ ງາມເນາະ ຂຽວກຸບຢູ່. ພຸ້ນນະ ໂປ້ມນ້ຳມາແຕ່ໃສນີ້? ໂປ້ມຢູ່ລຸ່ມພຸ້ນບໍ່? ໂອ້ ຢູ່ລຸ່ມພຸ້ນນະ. ສະບາຍຢູ່ ຫົດແບບນີ້ເນາະ. ທຸກຍາກບໍ່? ໂດຍ ປະຕູຮົ້ວເພິ່ນກໍຄັກເລີຍ. ຜັກບົວກໍງາມເນາະ ຂຽວກຸບຢູ່ດີ. ເຮັດສູງເນາະແມ່ເນາະ. ຫາຜັກບົວເດ້ ຢ້ານໝູດຸດເນາະ ຢ້ານໝູຢ້ານແບ້ເຖິງ. ໂອ້ ແນມເຫັນວິວຄັກໄອ້ທາງລົມບາດນີ້ ພຸ້ນນະ. ໂອ້ ຂຶ້ນພູເລີຍເນາະ. ວິດີໂອນີ້ກໍຊິໄວ້ສ່ຳນີ້ແຫຼະພີ່ນ້ອງເອີຍ ເວລາສົມຄວນເນາະ ຍາວສົມຄວນເນາະ. ດຽວເຈີກັນຄລິບຖັດໄປເນາະ. ເອົາ ຝາກທຸກຄົນເຂົ້າມາແລ້ວ ຕິດຕາມຮັບຊົມແລ້ວ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ ບາຍບາຍ ເຈີກັນຄລິບຖັດໄປເດີ.